ມື້ນີ້ເຮົາຊິມາລອງໃຊ້ເຟຣມ 5 ນິ້ວ ເຟຣມ X ໃສ່ກັບ GoPro 12 ໂຕເຕັມເລີຍ. ມາເບິ່ງວ່າເຮົາປະກອບມາເນາະ ແມ່ນເນັ້ນຟຣີສະຕາຍເນາະ ແຕ່ບໍ່ຮູ້ຊິຄ່ອງແຄ້ວປານໃດ ຖ້າເຮົາໄດ້ແບກ GoPro ໂຕທີ່ມັນເຕັມເນາະ. ສຳລັບຂ້ອຍນີ້ປະກອບເນັ້ນເພື່ອຟຣີສະຕາຍ ບໍ່ແບກຫຍັງຫຼາຍ. ປົກກະຕິຂ້ອຍຊິແບກແຕ່ DJI Action 2 ໂຕນ້ອຍຫັ້ນ. GoPro ໂຕເຕັມໂຕນີ້ນີ້ ມັນຊິພິ້ວໄວຄືສາຍນ້ຳບໍ່? ໄປເບິ່ງກັນ. ຕາມຄວາມຮູ້ສຶກເວລາບິນກະຮູ້ສຶກວ່າມັນໜ່ວງໜ້ອຍໜຶ່ງ ແຕ່ບັງຄັບງ່າຍຂຶ້ນ. ບໍ່ຮູ້ຍ້ອນຫຍັງ ຮູ້ແຕ່ວ່າບັງຄັບງ່າຍກ່ອນຕອນແບກ DJI Action 2 ໂຕນ້ອຍຫັ້ນ. ອາດຈະເປັນວ່າໂຕນ້ອຍຫັ້ນມັນພິ້ວໂພດຕິບໍ ມັນເບົາໂພດຕິບໍ ຄຸມຍາກແດ່ໜ້ອຍໜຶ່ງ. ສ່ວນ GoPro 12 ມັນໜັກແດ່ ມັນກໍເລີຍຄຸມງ່າຍແດ່ຕິບໍ. ຊົດເຊີຍດ້ວຍຄວາມໄວກໍອາດຈະຕົກ ຄັນເຮົາຊິບິນໄວນະ. ຄວາມຄ່ອງໂຕກະເພີ່ມຂຶ້ນ ເພາະມັນບິນຊ້າແດ່ຕິບໍ. ປະມານນີ້ ສະຫຼຸບໃຫ້ເທົ່ານີ້. ບັດນີ້ເຮົາຊິມາເບິ່ງໄຟລ໌ກັນ ໄຟລ໌ GoPro ໄຟລ໌ຕົ້ນສະບັບເນາະ. ອັນນີ້ກໍແມ່ນໄຟລ໌ທີ່ເຮົາ export ອອກມາ ຄວາມຍາວ 2 ນາທີເຄິ່ງ ແຕ່ກິນພື້ນທີ່ໄປປະມານ 1 ກິກປາຍ. ເຮົາ export ແບບຈ້ຳສຸດ ລອງມາເບິ່ງວ່າຊິໄດ້ພາບແນວໃດ. ສຳລັບຂ້ອຍຄິດວ່າເນາະ ຖ້າເຮົາບ້າພະລັງກະຈັດໄປໂລດ GoPro ລຸ້ນ 12 13 ເອົາໂລດ ຫຼືບໍ່ຊັ້ນກະ DJI Action Cam 5 ໄປໂລດ 5 Pro ໄປໂລດ ຕົວທັອບໄປເລີຍ ຄັນບ້າພະລັງເດ້. ສຸດທ້າຍກະຕັດແອັບສີຟ້າ ແອັບສີຟ້າກະໃຫ້ໄດ້ແຕ່ ຄັນແມ່ນຢູ່ເພຈກະໄດ້ Full HD ຄັນແມ່ນອັບລົງຢູ່ Facebook ສ່ວນໂຕກະໄດ້ HD ທຳມະດາ. ໂຄດກະໂປກເລີຍ ໂຄດກະໂປກເລີຍ. ສ່ວນແອັບດຳລະແມ່ນແອັບ TT ເນາະ ລະແມ່ນຈັດເຕັມ ເຮົາຖ່າຍມາຈັກ K ມັນກະເອົາລົງໃຫ້ເຮົາເທົ່ານັ້ນ K. ແລ້ວກະແອັບສີແດງເນາະ ແອັບສີແດງນີ້ກະແມ່ນຈັດເຕັມຄືກັນ ຄຸ້ມຄ່າ ຖ້າເຮົາຈະເອົາໄຟລ໌ທີ່ດີທີ່ສຸດຈາກ Action Cam ຫຍັງຕ່າງໆ. ແຕ່ຖ້າເຮົາຈະເຮັດຄອນເທັນຢູ່ແຕ່ແອັບສີຟ້າກະຢ່າໄປຊີຣຽສກັບເລື່ອງ Action Cam ຫຼາຍເນາະ ໃຊ້ Action Cam ທຳມະດາກະໄດ້ ຫຼືບໍ່ຊັ້ນກະໃຊ້ກ້ອງຈາກ O3 O4 ໄປເລີຍກະແລ້ວ ບໍ່ຈຳເປັນຕ້ອງໄປແບກ GoPro ໃຫ້ມັນໜັກ.